ອ້ ເບິ່ງ ໜຶ້ງເຂົ້າ ຂໍໂດຍເດີພີ່ນ້ອງເດີ ພາສາບລູວ່າຂໍໂດຍ ພາສາລາວວ່າ ເຖົ້າເດີ. ອ້າວ ຊ່ອຍກັນ ຊ່ອຍສ່ຳຊ່ອຍໄດ້ ຊ່ອຍເພິ່ນພີ່ນ້ອງເອີຍ. ທັກທາຍສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະກຳລັງລຸກແຕ່ໄຂ້ພີ່ນ້ອງເອີຍ ຫຼັງຈາກວ່າເປັນໄຂ້ ຫຼືວ່າເປັນຫວັດແດ່ພີ່ນ້ອງ ໜັກ ນອນປະມານ 5-6 ມື້ຈຶ່ງລຸກໄດ້ພີ່ນ້ອງ. ມື້ນີ້ໄດ້ມີໂອກາດກະມີແຮງໜ້ອຍໜຶ່ງ ກໍລຸກມາພາພີ່ນ້ອງມາເລາະໝູ່ບ້ານຊົນນະບົດອີກຄືເກົ່າພີ່ນ້ອງເອີຍ. ຫຼັງຈາກທີ່ບ່າວສົມບູນປ່ວຍໄປປະມານ 4 ມື້ 5 ມື້ນີ້ແຫຼະພີ່ນ້ອງ ກໍບໍ່ໄດ້ເຄື່ອນໄຫວຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເລີຍນະພີ່ນ້ອງເອີຍ. ມື້ນີ້ບ່າວສົມບູນກໍມີໂອກາດ ຖືວ່າລຸກໄດ້ແດ່ໜ້ອຍໜຶ່ງພີ່ນ້ອງເອີຍ ກໍມາເລາະຖ່າຍທຳມະຊາດ ຖ່າຍວິຖີຊີວິດຂອງຊາວຊົນນະບົດໃຫ້ພີ່ນ້ອງໄດ້ເບິ່ງນະ. ບ້ານນີ້ເປັນບ້ານທີ່ວ່າມີທຳມະຊາດທີ່ວ່າງາມພີ່ນ້ອງເອີຍ ເປັນບ້ານທີ່ແປະແຄມໜ້າຜາ ເບື້ອງນີ້ຈະເປັນໜ້າຜາພີ່ນ້ອງ ໜ້າຜາ ແລ້ວກໍລົງມາທາງລຸ່ມຈະເປັນນ້ຳຫ້ວຍ ຫ້ວຍນີ້ກໍແມ່ນຫ້ວຍພໍດີແປະກັບບ້ານເລີຍພີ່ນ້ອງ ເປັນນ້ຳທີ່ວ່າໃສເຢັນຕະຫຼອດແລ້ງຕະຫຼອດຝົນເລີຍ ພີ່ນ້ອງສັງເກດເບິ່ງນ້ຳໄຫຼ ເປັນນ້ຳເຢັນນ້ຳໃສເດ້ພີ່ນ້ອງເອີຍ. ແຕ່ວ່າຊ່ວງນີ້ອຸນຫະພູມກໍຢາກອຸ່ນໆຂຶ້ນແດ່ໜ້ອຍໜຶ່ງແຫຼະພີ່ນ້ອງເອີຍ ກາງເວັນກໍອຸນຫະພູມກໍ 25 26 ອົງສາແລ້ວພີ່ນ້ອງ ແຕ່ວ່າກາງຄືນກໍອຸນຫະພູມກໍອຸ່ນໆຂຶ້ນມາຢູ່ທີ່ 20 ອົງສາ 21 ອົງສາພີ່ນ້ອງ ພໍດີນອນນະ. ສຳລັບຢູ່ແຄມຮ່ອງຈຸດນີ້ພີ່ນ້ອງ ຈະມີເຮືອນຫຼັງໜຶ່ງຢູ່ນີ້ພີ່ນ້ອງເອີຍ ແຕ່ຄາວກ່ອນບ່າວສົມບູນກາຍໄປກາຍມາກະບໍ່ທັນໄດ້ເຂົ້າມາຖ່າຍໃຫ້ພີ່ນ້ອງໄດ້ເບິ່ງຈັກເທື່ອ. ເຮືອນຫຼັງນີ້ເປັນເຮືອນທີ່ວ່າຢູ່ຜູ້ດຽວແດ່ພີ່ນ້ອງ ຢູ່ຊົນບ້ານກະແມ່ນນະ. ສຳລັບເຮືອນຫຼັງນີ້ກະເພິ່ນກະຢູ່ແບບງ່າຍໆ ພີ່ນ້ອງເອີຍ ລ້ຽງໝູລ້ຽງໄກ່ ແລ້ວກະເປັນເຮືອນທີ່ເຮັດຂຶ້ນມາແບບງ່າຍໆ ເປັນພູມປັນຍາຂອງລາວເອງແຫຼະພີ່ນ້ອງເອີຍ. ບໍ່ຮູ້ວ່າເຈົ້າຂອງເຮືອນລາວຢູ່ຫຼືບໍ່ເນາະພີ່ນ້ອງເອີຍ. ແລ້ວກໍລ້ຽງໝູ ມີໝູໂຕໜຶ່ງພີ່ນ້ອງເອີຍ. ຕາຕົວນະ ຕາລະແວຕາ ຊິນະດົງນີ້ ຢູ່ດົງນີ້. ລາວຢູ່ສີ່ຄົນພີ່ນ້ອງ ເຮືອນຫຼັງນີ້ ມີນ້ອງສາວ ແລ້ວກະມີລູກມີຜົວລາວ. ສຳລັບເຂົາເຈົ້າລ້ຽງໝູນີ້ກໍແບບນີ້ແຫຼະພີ່ນ້ອງ ລ້ຽງແບບງ່າຍໆ ບໍ່ສິ້ນເປືອງ ບໍ່ຄ່ອຍຈະສິ້ນເປືອງແບບຮຳ ແລ້ວກະເຄື່ອງທີ່ວ່າເຂົ້ານ້ຳຊ້ຳປາ ບໍ່ໄດ້ດອກພີ່ນ້ອງເອີຍ. ຄັນເວົ້າເລື່ອງຫົວອາຫານຊິເກືອໝູນີ້ແຮງເຂົາເຈົ້າບໍ່ຊື້ເລີຍພີ່ນ້ອງ. ໝູມັນຈະຫາອາໄສແຕ່ວ່າເຂົ້າປ່າແຖວນີ້ແຫຼະພີ່ນ້ອງ ຫາດຸດກິນເຜືອກກິນມັນ. ປະເພດໄກ່ກໍຄືກັນພີ່ນ້ອງ ຍາມຄ່ຳຄືຈັ່ງຊີ້ມັນຈຶ່ງລົງມາຄອກນະ. ຢູ່ຈຸດນີ້ກໍຈະມີແຕ່ເຮືອນຫຼັງນີ້ຫຼັງດຽວນັ້ນແຫຼະພີ່ນ້ອງ. ກະຫັ້ນກະຈະເປັນເຮືອນແບບຢູ່ໃນບ້ານພຸ້ນພີ່ນ້ອງເອີຍ. ແຕ່ວ່າບ້ານນີ້ກະຈະມີແຕ່ຫຼາຍຫຼັງຄາຢູ່ ແຕ່ວ່າເຂົາເຈົ້າແຍກອອກມາຢູ່ນີ້ກະມີພຽງແຕ່ສອງຫຼັງຄາພີ່ນ້ອງ. ອັນນີ້ແມ່ນຫຼັງຄາທີໜຶ່ງເດີພີ່ນ້ອງເດີ. ບ່າວສົມບູນຈະພາພີ່ນ້ອງໄປເບິ່ງອີກຫຼັງຄາທາງໜ້າອີກ. ສຳລັບຫຍັບຂຶ້ນມາທາງເທິງພີ່ນ້ອງ ຫຍັບຂຶ້ນມາທາງເທິງມາທາງນີ້ນະ ກະເປັນເສັ້ນທາງພີ່ນ້ອງເອີຍ ເສັ້ນທາງດິນແດງທີ່ວ່າໄປຫວຽດນີ້ແຫຼະພີ່ນ້ອງ. ເປັນເສັ້ນທາງທີ່ວ່າເພິ່ນອັດແໜ້ນພໍສົມຄວນເລີຍພີ່ນ້ອງນະ. ແຕ່ລະມື້ຈະມີລົດລາກແກ່ປະເພດວ່າເຄື່ອງປູກຂອງຊາວບ້ານອອກໄປສົ່ງຢູ່ເຊໂປນ ຫຼືວ່າຂົນໄປຫວຽດພີ່ນ້ອງ. ຄືປັດຈຸບັນນີ້ກະຈະມີຢາງໂບງບໍ ຫຼືວ່າ ມັນຕົ້ນບໍ່ພີ່ນ້ອງເອີຍ. ຢູ່ນີ້ຈະມີສາມຫຼັງຄາພີ່ນ້ອງ. ນີ້ຈະເປັນຫຼັງທີສອງ ເປັນຫຼັງທີສາມ ຫຼັງນັ້ນພີ່ນ້ອງເອີຍ. ຢູ່ເຂດນີ້ພີ່ນ້ອງ ເຖິງວ່າຈະຕົກເດືອນ 4 ເດືອນ 5 ກໍຢ່າໄດ໋ ອາກາດກະ ຖ້າວ່າຕົກກາງຄືນມານະ ຈະໜາວໂລດພີ່ນ້ອງເອີຍ. ບາງມື້ອຸນຫະພູມກະຈະຕົກຫຼຸດລົງ 18 19 ໄດ໋ ກາງຄືນໄດ໋ພີ່ນ້ອງ. ບາງມື້ກະ 21 22 ກະຖືວ່າຄົງທີ່ສ່ຳນີ້ແຫຼະພີ່ນ້ອງເອີຍ ສະເໝີຕົ້ນສະເໝີປາຍ. ແຕ່ຖ້າມື້ໃດເອົ້າ ຝົນຊິຕົກແດ່ ກໍຈະຂຶ້ນມາເປັນ 23 24 ອົງສາພີ່ນ້ອງ ຖ້າເປັນຊ່ວງເດືອນ 4 ເດືອນ 5 ພີ່ນ້ອງເອີຍ. ແຕ່ຖ້າຝົນບໍ່ຕົກ ອາກາດແບບວ່າຢູ່ປົກກະຕິ ກໍຈະມາປະມານ 19 20 21 ນີ້ລະພີ່ນ້ອງເອີຍ ຕົກກາງຄືນນະ ອຸນຫະພູມພໍດີນອນ. ຊິຍ່າງໄປເບິ່ງຫຼັງຄານ້ອຍໂຕນີ້ກ່ອນພີ່ນ້ອງ ຈັກໜ້ອຍຈັ່ງຊິມາເບິ່ງຫຼັງຄາໂຕນີ້ ມາເບິ່ງມາຖາມວິຖີຊີວິດການເປັນຢູ່ຂອງພໍ່ແມ່ຊາວບ້ານພີ່ນ້ອງ. ຊິມາຖາມເບິ່ງເຮືອນຫຼັງນ້ອຍນີ້ກ່ອນວ່າເຂົາເຈົ້າດຳລົງຊີວິດກັນແບບໃດພີ່ນ້ອງເອີຍ. ຢູ່ບໍ່ນໍເນາະ? ສະບາຍດີ ບ້ານສວນ ຕາໂຕ ຕາໂຕ ເຮັດຫຍັງ? ຂໍໂດຍ ຢູ່ຜູ້ດຽວບໍ່? ມາໜ້າເມື່ອຍນີ້ ທາງດົງນີ້ ຮະ? ມາໜ້າເມື່ອຍບໍ່? ທາງດົງຢູ່ໃດ? ອາຈວຍເດ້ ບໍ່ຕະຫຼະ ສາວຈວຍ ເຮົາມາຊ່ວຍມາ ເຮືອນຜູ້ສາວແມ່ຮ້າງເດີພີ່ນ້ອງເດີ ອັນນີ້ລາວຢູ່ຜູ້ດຽວເດ້ນີ້ນະ ແມ່ນຂອງ ເບິ່ງ ຂຶ້ນໄປເບິ່ງກັນເດີ ອະນຸຍາດເດີ. ໂອ້ ເບິ່ງຫັ້ນ ໜຶ້ງເຂົ້າ ຂໍໂດຍເດີພີ່ນ້ອງເດີ ພາສາບາລູວ່າຂໍໂດຍ ພາສາລາວວ່າໜຶ້ງເຂົ້າ. ຢູ່ຜູ້ດຽວເນາະ ເບິ່ງກ່ອນ ກ່ອນນະ ຮະ? ກ່ອນໄປລຳ ໄປລຳ ຫ້າມດອກງາລວກລີ ໂອ້ ສະອຸຍເນາະ ເຂົ້າເນາະ ໂດຍ ສະອຸຍ ຫຼາຍຢູ່ເດ້ ສະອຸຍມາວ່າກີເຈົ້າເຂົ້າ ອາຈວຍນີ້ວິແລະ ອາຈວຍ ອາວິໄລ ພໍຈະແລະເລີຍ ເອີຍ ປະແທນມັນ ປະແທ ແທທວກ ເມື່ອຍ ເມື່ອຍນະປີລ້ຽງ ລ້ຽງ ວິໄລ ສີກະໝໍ້ລະປີລ້ຽງ ບາກະຈູ ຮະ? ບາກະຈູ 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 ສີກະຊາຍລະເມື່ອຍ ເມື່ອຍປີລ້ຽງນີ້ ສີໄຊ ກະເຈີ ບາກະຊາຍ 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 ລາວວ່າລາວເລີກກັບຜົວກຳລັງໄດ້ 3 ເດືອນພີ່ນ້ອງ ແບບນີ້ແຫຼະ ວິຖີຊີວິດຂອງຜູ້ຍິງຊົນເຜົ່າບາລູພີ່ນ້ອງເອີຍ ເວລາ ໂດຍ ໂດຍ ເຂົ້າ ເວລາລາວຢູ່ກັບລູກ ຢູ່ກັບລູກກັບຜົວທີ່ວ່າບໍ່ພໍໃຈ ເຂົາເຈົ້າຈະກັບມາເຮືອນຫຼັງເລີຍພີ່ນ້ອງ ມາຢູ່ເຮືອນພໍ່ເຮືອນແມ່ເລີຍ. ຖ້າວ່າພໍ່ແມ່ມີດິນໃຫ້ຢູ່ ເຂົາເຈົ້າກໍຈະປຸກເຮືອນພິເສດອີກ ຢູ່ແບບຫຼັງດຽວແບບນີ້ເລີຍພີ່ນ້ອງ. ຖ້າວ່າມີຜູ້ບ່າວບ້ານອື່ນມາຫຼິ້ນມາລົມ ເຂົາເຈົ້າກະຢູ່ກັບນີ້ແຫຼະພີ່ນ້ອງ ສາມາດນັ່ງຫຼິ້ນນັ່ງລົມກັນຢູ່ນີ້ແຫຼະ. ບາງເທື່ອຖ້າພໍໃຈກະຢູ່ນຳກັນ ນັ່ງຫຼິ້ນນຳກັນໝົດຄືນກໍໄດ້ນະພີ່ນ້ອງ. ອັນນີ້ແມ່ນຮີດຄອງຂອງຊົນເຜົ່າບາລູເດີພີ່ນ້ອງເອີຍ. ອໍ ຈາໜຶມ ແຕ່ລະມື້ກໍມີຜູ້ບ່າວມາລົມຢູ່ບໍ່? ຜູ້ບ່າວມາຫຼິ້ນຢູ່ບໍ່? ບໍ່ຮູ້ ເຂົາເວົ້າຫຍັງເນາະ ພາສາເຈົ້ານີ້. ວ່າກ້ວຍ ກ້ວຍສະໝຽງກັບມະເລີະຢູ່ບໍ່? ເຮົານະ ຮະ? ບໍ່ມີໃຜມາຫຼິ້ນ ແນວເຂົາບໍ່ຮູ້ວ່າເປັນແມ່ຮ້າງເນາະ. ໄປໃສລູກ ໄປໃສຊະ? ບໍ່ ກ່ອນເມື່ອຍບໍ່ ຈະແລະ ກ່ອນເມື່ອຍ ເລີຍ ເລີຍ ປູດໜຶມກ່ອນນະ ກ່ອນກໍ ປູດໜຶມ ສະໝຽງ ໝາກແຊມ ສະໝຽງບາ ສະໝຽງ ໝາກແຊມມະນັນ. ໄປ ພໍດີສາມຄົນເນາະ. ພໍດີ ຕາໂປນໃຈຂຶ້ນມານຳນະ. ຕາອຸຍໃຈຂຶ້ນ. ນີ້ເດ້ພີ່ນ້ອງ ວິຖີຊີວິດຂອງຊົນເຜົ່າບະລູກໍແບບນີ້ເດ້ ຄືພີ່ນ້ອງເຫັນ ບ່ອນດັງໄຟເຮັດກິນກໍຢູ່ກັນນີ້ແຫຼະພີ່ນ້ອງເອີຍ. ບ່ອນຢູ່ບ່ອນນອນກໍຈະຢູ່ໃນເຮືອນຫຼັງດຽວນີ້ແຫຼະພີ່ນ້ອງ. ຖ້າວ່າເຮົາບໍ່ດັງເຜົາມື້ນີ້ກໍ ມື້ໃດມັນລົມກໍໂອກາດສ່ຽງຊິວ່າໄຟໄໝ້ເຮືອນກໍມີຫຼາຍພີ່ນ້ອງ. ນີ້ພີ່ນ້ອງສັງເກດເບິ່ງເນາະ ທາງນີ້ເປັນຝາເຮືອນ. ຖ້າວ່າເຮົາບໍ່ຢູ່ນະ ເຮົາໄປຫັ້ນໄປນີ້ເນາະພີ່ນ້ອງ ດັງໄຟປະໄວ້ມື້ນີ້ກໍໂອກາດສ່ຽງກໍມີຫຼາຍພີ່ນ້ອງເອີຍ. ເນາະ ນຸ່ງອາຕານກໍ ນຸ່ງອາຕານ ເຮັດໄທແຫຼະ ອາຕານ. ເອົາ ພີ່ນ້ອງ ເບິ່ງເຮືອນຫຼັງນີ້ແລ້ວ ພໍ່ສົມບູນກໍຈະພາໄປເບິ່ງອີກຫຼັງ ຫຼັງທີສາມເດີພີ່ນ້ອງເດີ. ເອົາ ໄປກ່ອນເດີ. ກຳເວີນ ກຳເວີນ ພໍເດີ. ຊິພາພີ່ນ້ອງໄປເບິ່ງຫຼັງທີສາມ ຫຼັງນັ້ນອີກພີ່ນ້ອງເອີຍ ເດ້. ເພາະວ່າບ້ານນັ້ນມີແຕ່ສາມຫຼັງຄາ ຫຼັງທຳອິດກະຫຼັງຕົວພຸ້ນລະພີ່ນ້ອງ ຫຼັງທີສອງ ຫຼັງທີສາມເປັນຫຼັງນັ້ນ. ພໍ່ສົມບູນຈະພາພີ່ນ້ອງໄປເບິ່ງເບິດໃນສາມຫຼັງນີ້ແຫຼະ ບ້ານນີ້ນະພີ່ນ້ອງ. ງຽບສະຫງັດຄັກພີ່ນ້ອງເອີຍ ບວກໃສ່ກັບອາກາດເຢັນອີກ. ບັນຊວນນະຈຸເອີຍ ຕາໂຕ ມານະເມື່ອຍບໍ່? ອາຍະ ໄປແຕ່ລະອາຍະ. ພໍ່ເຖົ້າສານໄມ້ ສານ ຊິເຮັດຫຍັງອັນນີ້ພໍ່ເຖົ້າ? ອາດື. ພໍ່ເຖົ້າລາວຊິເຮັດກະພາພີ່ນ້ອງເອີຍ. ກາຍໄປກາຍມາແຕ່ລະເທື່ອຄືບໍ່ສູ້ເຫັນພໍ່ເຖົ້າຊັ້ນເນາະ. ມື້ນີ້ບໍ່ໄດ້ໄປໄຮ່ໄປສວນບໍ່? ອໍ ມາແລ້ວບໍ່? ເຮັດແລ້ວແລ້ວບໍ່ ອັນທາງສວນທາງໄຮ່ນະ? ຍັງບໍ່? ໃຜທາງຊ່ວຍ? ລູກຫຼານມາ ບໍ່ໄດ້ມາຊ່ວຍບໍ່? ລູກເຈົ້າໄປໃສເບິດຊະ? ອ້າວ ບໍ່ມີຈັກຄົນເລີຍບໍ່? ບໍ່ມີ ລູກຊາຍບໍ່ມີ ລູກຍິງບໍ່ມີ. ບັດເຮືອນຫຼັງນັ້ນເດ້ ລູກໃຜຊະ? ຜູ້ແມ່ຮ້າງນະ ລູກໃຜ? ລູກເຈົ້າບໍ່? ແມ່ຮ້າງຫັ້ນໃດ? ຮະ ພີ່ນ້ອງ ນີ້ແຫຼະ ຜູ້ແມ່ຮ້າງກີ້ນີ້ນະ ແບບວ່າຜິດກັບຜົວ ແລ້ວມາຢູ່ເຮືອນພໍ່ພີ່ນ້ອງ ມາຢູ່ເຮືອນພໍ່ແລ້ວລະ ອີກຂອງທາງນີ້ນະພີ່ນ້ອງ ມາກໍຕ້ອງໄດ້ປຸກເຮືອນຢູ່ຕ່າງຫາກເດ້ ບໍ່ໄດ້ຂຶ້ນຢູ່ເຮືອນມູນເຮືອນມັງເດ້ພີ່ນ້ອງເອີຍ. ແຕ່ຜູ້ຍິງຄືກັນພີ່ນ້ອງເອີຍ ຖ້າວ່າໄດ້ລູກໄດ້ຜົວ ແລ້ວກໍໄປຢູ່ເຮືອນຜົວ ກໍບໍ່ມີສິດທີ່ວ່າເອົາຜົວມາລ້ຽງພໍ່ລ້ຽງແມ່. ຖ້າວ່າກັບ ເລີກກັບລູກກັບຜົວມາອີກ ຊິກັບມາເຮືອນພໍ່ເຮືອນແມ່ ກໍຕ້ອງໄດ້ປຸກເຮືອນຢູ່ຕ່າງຫາກ ຄືເຮືອນຜູ້ສາວແມ່ຮ້າງກີ້ນີ້ນະ ແມ່ນລູກສາວຂອງຕາພໍ່ນີ້ນະພີ່ນ້ອງ. ຖືວ່າລາວກໍເຮັດໄຮ່ສວນລາວຕ່າງຫາກຢູ່ເນາະ ພຸ້ນເນາະ ແມ່ນບໍ່ພໍ່? ບໍ່ໄດ້ເຮັດນຳກັນບໍ່? ເຂົາເຈົ້າຄືບໍ່ເຮັດຄືແບບຮີດຄົນລາວບໍ່ພໍ່? ເຂົາເຈົ້າຄືບໍ່ເຮັດແບບຮີດຄົນລາວຫັ້ນ? ຄົນລາວຫັ້ນ ຜູ້ຍິງເອົາຜົວກໍເອົາມາລ້ຽງພໍ່ໄດ້ ແຕ່ຄົນຊົນເຜົ່າຄືບໍ່ໄດ້ ມັນເປັນຫຍັງພໍ່? ຜິດຮີດບໍ່? ຄັນຄົນລາວເຮົາ ສົມມຸດວ່າຄືອີ່ພໍ່ເນາະ ມີລູກຜູ້ຍິງນີ້ນະ ກໍສາມາດເອົາຜົວມາຢູ່ເຮືອນນຳພໍ່ໄດ້ ມາລ້ຽງພໍ່ ແຕ່ວ່າໄທເຈົ້ານີ້ບໍ່ໄດ້ບໍ່? ບໍ່ໄດ້ນະ. ມັນເປັນແນວໃດ? ຄະລຳ ຄະລຳ. ໂອ້ ນະພີ່ນ້ອງ ຫຼາຍໆບ້ານ ຫຼາຍໆເມືອງກໍຄຳຕອບກໍຈະຄືກັນແບບນີ້ເບິດ. ຖ້າວ່າຜູ້ຍິງນະ ບໍ່ມີສິດເດັດຂາດຊິເອົາຜົວມາລ້ຽງພໍ່ລ້ຽງແມ່ນະພີ່ນ້ອງ. ອັນນີ້ກໍຖືວ່າເປັນປັດໄຈທີ່ວ່າເຂົາເຈົ້າຖືແທ້ໆ ພີ່ນ້ອງເອີຍ ບໍ່ປະບໍ່ວາງແທ້ໆ ໃດພີ່ນ້ອງ. ອັນນີ້ເຈົ້າສານນີ້ສານຂາຍບໍ່? ຮະ? ຂາຍ. ປານີດນີ້ຊິນະພີ່ນ້ອງ. ໄດ້ຈັກອັນມື້ໜຶ່ງພໍ່ ພໍ່ສານນະ? ໄດ້ບໍ່ສອງອັນສາມອັນຕໍ່ມື້ ມື້ໜຶ່ງນະ? ລາວສານຂາຍນີ້ກະຖືວ່າເປັນອັນລະແສນພຸ້ນເດ້ພີ່ນ້ອງເອີຍ. ພໍ່ເຖົ້ານີ້ ເອີຍ ເຮືອນລະ ຢູ່ກັບແມ່ເຖົ້າ ມັນຊວນປິ ເຮັດຫຍັງໄດ້ ໄດ້ຫຍັງອາຫານແລງມື້ນີ້ແມ່ເຖົ້າ? ບໍ່ ອັນ ໄດ້ຫຍັງ ໄດ້ອາຫານແລງນະ? ຫື? ບໍ່ຮູ້ພາສາລາວບໍ່ ພໍ່ເຖົ້າ? ລາວຮູ້ບໍ່? ລາວບໍ່ຮູ້ເນາະ. ມີແຕ່ ເອົ້າ ໄປຊື້ແປ້ງນົວເດີ ເຖົ້າເດີ. ອ້າວ ຊ່ອຍກັນ ຊ່ອຍສ່ຳຊ່ອຍໄດ້ ຊ່ອຍເພິ່ນ ພີ່ນ້ອງເອີຍ ໃຫ້ພໍໄດ້ຊື້ໝາກພິກແປ້ງນົວ. ອ້າວ ຈັ່ງຊັ້ນແຫຼະ ຄ່ຳມືດແລ້ວພີ່ນ້ອງ ບ່າວສົມບູນຈະກັບເດີພີ່ນ້ອງເດີ ຈະພາພີ່ນ້ອງເດີນທາງກັບ ເພາະວ່າມັນຄ່ຳມັນມືດແລ້ວ. ອ້າວ ຊື້ຂະໜົມນີ້ ບ່າວກຳລັງຊິເມືອ. ເອົ້າ ຜູ້ນີ້ໃຫຍ່ກວ່າໝູ່ລູກເຈົ້ານະ ແມ່ນບໍ່? ຜູ້ນີ້ບໍ່ໃຫຍ່ກວ່າໝູ່? ມັນອີກຜູ້ໜຶ່ງບໍ່? ຜູ້ນີ້ນະເປັນລູກສາວຂອງແມ່ນີ້ພີ່ນ້ອງເອີຍ. ເອົາ ເດີພີ່ນ້ອງເດີ ສຳລັບຄລິບນີ້ກະຈົບສ່ຳນີ້ ເຈີກັນໃໝ່ຄລິບໜ້າພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຖ້າພີ່ນ້ອງຢາກເກາະຕິດວິຖີຊີວິດຂອງຊາວບ້ານ ຢູ່ແບບບ້ານໆ ຢູ່ແບບດັ້ງເດີມ ພີ່ນ້ອງກໍຢ່າລືມກົດໄລ ກົດແຊ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ເຈີກັນໃໝ່ ບາຍບາຍ.